ມໍລະດົກວັດທະນະທຳກາຍເປັນແຮງບັນດານໃຈໃນການລິເລີ່ມທຸລະກິດຂອງຄົນຮຸ່ນໃໝ່. ປັດຈຸບັນການລິເລີ່ມທຸລະກິດຂອງຄົນໄວໜຸ່ມບໍ່ແມ່ນພຽງແຕ່ການຄ້າຂາຍ ຫຼື ການຫາກຳໄລເທົ່ານັ້ນ, ແຕ່ຍັງເປັນການຊອກຄົ້ນຫາ ແລະ ເລົ່າຂານຄຸນຄ່າທາງວັດທະນະທຳຕື່ມອີກ, ໂດຍຈາກຮູບພາບພິມພື້ນເມືອງໄປຈົນເຖິງສິລະປະດັ້ງເດີມຫຼາຍຮູບແບບ, ມໍລະດົກວັດທະນະທຳກໍກຳລັງກາຍເປັນແຮງບັນດານໃຈໃຫ້ເກີດແນວຄວາມຄິດສ້າງສັນໃໝ່ຂອງຄົນຮຸ່ນໃໝ່ເຊັ່ນດຽວກັນ. ຕົວຢ່າງ, ນ້ຳໝຶກຖືກທາລົງເທິງແຜ່ນໄມ້ແກະສະຫຼັກ, ເຈ້ຍດໍຖືກວາງລົງຢ່າງລະມັດລະວັງ, ໃຊ້ໃຍໝາກບວບຖູຕາມລວດລາຍແກະສະຫຼັກຢ່າງລະມັດລະວັງ. ບໍ່ດົນ, ລວດລາຍດັ້ງເດີມກໍຄ່ອຍໆປາກົດຂຶ້ນ. ນີ້ແມ່ນຈຸດເລີ່ມຕົ້ນຂອງການນຳເອົາຮູບພິມພື້ນເມືອງຂອງຫວຽດນາມມາສ້າງສັນໃນຮູບແບບໃໝ່. ໃນນັ້ນ, ລວດລາຍຈາກຮູບພິມກິມຫ່ວງ ແລະ ຮ່າງຈົງ ຖືກນຳໄປໃຊ້ປະຍຸກໃນຫຼາຍສິນຄ້າ, ນັບຈາກຮູບລະບາຍສີ, ຮູບຕໍໄມ້ ໄປຈົນເຖິງເຄື່ອງປະດັບແຟຊັນ. ນາງ ຫວຽນ ຫົງຍຸງ ຜູ້ກໍ່ຕັ້ງແບຣນເມເຈິນ ໃຫ້ຮູ້ວ່າ, ໃນແຕ່ລະຜະລິດຕະພັນ ພວກເຮົາມັກຈະໃຊ້ອົງປະກອບຂອງການຫຼິ້ນເຂົ້ານຳ, ເພາະນີ້ເປັນວິທີເຮັດໃຫ້ທຸກຄົນເຂົ້າໃຈວັດທະນະທຳແບບຜ່ອນຄາຍ ແລະ ເປັນທຳມະຊາດ. ພວກເຂົາເຈົ້າຫຼິ້ນຮ່ວມກັນ ແລະ ກັບໄປຮູ້ຈັກກັບຄຸນຄ່າວັດທະນະທຳດັ້ງເດີມ ແລະ ສິ່ງທີ່ຂ້າພະເຈົ້າຢາກເຮັດຄືການຮັກສາຈິດວິນຍານຂອງຮູບພາບພິມດັ້ງເດີມ, ພ້ອມທັງນຳເອົາຄວາມຄິດທັນສະໄໝເຂົ້າມານຳໃຊ້ຮ່ວມ. ການລິເລີ່ມທຸລະກິດຈາກມູນມໍລະດົກວັດທະນະທຳສາມາດເລີ່ມຈາກຫຼາຍແຮງບັນດານໃຈ, ເຊັ່ນ ສຳລັບທ້າວ ຟາມ ກວາງຮິວ, ແຮງບັນດານໃຈໄດ້ມາຈາກສິລະປະເຊີດຫຸ່ນທີ່ສືບທອດມາຫຼາຍເຊັ່ນຄົນ. ຕົວລະຄອນຫຸ່ນຖືກອອກແບບໃໝ່ໃນຮູບແບບທັນສະໄໝ, ຈາກຂອງຝາກທີ່ລະນຶກໄປຈົນເຖິງໂມເດວຫຸ່ນສຳລັບຈັດວາງ ແລະ ຕົບແຕ່ງ. ທ້າວ ຟາມ ກວາງຮິວ ກ່າວວ່າ, ສິລະປະຫຸ່ນຂອງຫວຽດນາມເກີດຈາກວັດທະນະທຳນຳເຂົ້າ. ຂ້າພະເຈົ້າຢາກຖ່າຍທອດຄວາມສ້າງສັນ ແລະ ຄວາມຂະຫຍັນຂອງຊາວຫວຽດນາມ. ພວກເຮົາຢາກໃຫ້ຜະລິດຕະພັນມີຮາກຖານເລິກເຊິ່ງໃນສິລະປະຫຸ່ນ ແລະ ນຳສະເໜີມັນໃນຮູບແບບທັນສະໄໝຫຼາຍຂຶ້ນ. ນາງ ຈູລາຍ ອອຟ ແດນຄອມ ນັກທ່ອງທ່ຽວຈາກຕ່າງປະເທດໄດ້ກ່າວວ່າ, ພວກເຮົາມາເບິ່ງຂອງຝາກທີ່ລະນຶກ, ແຕ່ບັງເອີນໄດ້ມາພົບຮ້ານນີ້ມີຫຸ່ນຫຼາຍຕົວ, ເຊິ່ງເປັນທີ່ປະທັບໃຈ ແລະ ໜ້າສົນໃຈຫຼາຍ. ຕົນເອງເລີຍຊື້ຕົວໜຶ່ງເພື່ອເປັນຂອງທີ່ລະນຶກ. ສິ່ງທີ່ຂ້າພະເຈົ້າປະທັບໃຈຫຼາຍທີ່ສຸດແມ່ນຄົນໄວໜຸ່ມເປັນເຈົ້າຂອງຮ້ານຄ້າ ແລະ ກຳລັງພະຍາຍາມອະນຸລັກ ແລະ ເຜີຍແຜ່ວັດທະນະທຳດັ້ງເດີມຂອງຫວຽດນາມອອກສູ່ສັງຄົມ ແລະ ຊາວໂລກ. ເມື່ອມູນມໍລະດົກຖືກເລົ່າຂານໃໝ່ດ້ວຍພາສາຂອງຄົນຮຸ່ນໃໝ່, ປະເພນີດັ້ງເດີມກໍຈະບໍ່ສູນຫາຍໄປ ແລະ ຍັງດຳລົງຄົງຄູ່ຢູ່ໃນຊີວິດໃນສະໄໝໃໝ່ ທີ່ໄວໜຸ່ມສາມາດສ້າງທຸລະກິດພ້ອມກັບຮ່ວມອະນຸລັກວັດທະນະທຳຂອງຊາດໄວ້ໄດ້ຕື່ມອີກ.